ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບເຂົ້າສູ່ລາຍການຫາມາເລົ່າ. ມື້ນີ້ເຮົາຈະມາລາຍງານຂ່າວກ່ຽວກັບຜົນກອງປະຊຸມສຸດຍອດທຣຳ ແລະ ປູຕິນ. ຍັງບໍ່ທັນລະບຸຂໍ້ຕົກລົງທີ່ຊັດເຈນເທື່ອ, ແຕ່ເປັນການເປີດປະຕູໄປສູ່ການເຈລະຈາສາມຝ່າຍ. ການປະຊຸມສຸດຍອດຄັ້ງປະຫວັດສາດທີ່ທົ່ວໂລກຈັບຕາເບິ່ງ ລະຫວ່າງ ໂດນັລ ທຣຳ ປະທານາທິບໍດີແຫ່ງສະຫະລັດອາເມລິກາ ແລະ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ໄດ້ສິ້ນສຸດລົງຢ່າງເປັນທາງການທີ່ຖານທັບເອເມີນດອຟ ຣິຊາດສັນ ລັດອາລາສກາ. ການປະຊຸມດັ່ງກ່າວໄດ້ເລີ່ມຂຶ້ນໃນເວລາ 11 ໂມງເຄິ່ງ ກົງກັບເວລາ 2 ໂມງເຄິ່ງໂມງເຊົ້າຂອງວັນທີ 16 ສິງຫາ ຕາມເວລາໃນປະເທດລາວ ແລະ ຖືວ່າເປັນບາດກ້າວທາງການທູດຄັ້ງສຳຄັນທີ່ສຸດຂອງລັດຖະບານສະຫະລັດ ແລະ ຄວາມພະຍາຍາມຊອກຫາຊ່ອງທາງເພື່ອຍຸຕິສະຖານະການຄວາມຂັດແຍ່ງທີ່ຢູເຄຣນ. ວົງເຈລະຈາທີ່ດຳເນີນໄປຢ່າງເຄັ່ງຕຶງເປັນເວລາເກືອບ 3 ຊົ່ວໂມງ, ໂດຍມີວາລະທີ່ສຳຄັນທີ່ສຸດຄືການຊຸກຍູ້ໃຫ້ເກີດການຢຸດຍິງ ຫຼື ເອີ້ນວ່າ ceasefire. ເຖິງຢ່າງໃດກໍຕາມ, ຜົນການປະຊຸມເບື້ອງຕົ້ນຍັງບໍ່ສາມາດບັນລຸຂໍ້ຕົກລົງຢຸດຍິງດັ່ງກ່າວໄດ້. ຜູ້ນຳທັງສອງໄດ້ຖະແຫຼງຕໍ່ສື່ມວນຊົນໂດຍທ່າທີທີ່ສະແດງເຖິງສັນຍານເປັນບວກ. ປະທານາທິບໍດີທຣຳໄດ້ກ່າວຢ້ຳວ່າ ການພົບປະກັນຄັ້ງນີ້ເປັນພຽງແຕ່ຈຸດເລີ່ມຕົ້ນ ແລະ ການປູທາງໄປສູ່ການເຈລະຈາຄັ້ງຕໍ່ໄປ. ທ່ານໄດ້ເປີດເຜີຍເປົ້າໝາຍສູງສຸດວ່າ ຈະຈັດກອງປະຊຸມໃນຮູບແບບສາມຝ່າຍ ໂດຍທີ່ມີປະທານາທິບໍດີ ໂວໂລດີເມຍ ເຊເລັນສກີ ຂອງປະເທດຢູເຄຣນ ເຂົ້າຮ່ວມເພື່ອສາມາດບັນລຸຂໍ້ຕົກລົງຕາມສັນຕິພາບທີ່ທຸກຝ່າຍຍອມຮັບກັນໄດ້ຢ່າງແທ້ຈິງ. ສ່ວນທາງດ້ານປະທານາທິບໍດີປູຕິນ ໄດ້ຊີ້ແຈງວ່າການເຈລະຈາເປັນໄປໃນບັນຍາກາດທີ່ສ້າງສັນ ບົນພື້ນຖານຂອງການເຄົາລົບເຊິ່ງກັນແລະກັນ ແລະ ທ່ານເຫັນດີວ່າກອງປະຊຸມຄັ້ງນີ້ຖືວ່າເປັນບາດກ້າວທຳອິດທີ່ສຳຄັນ. ແຫຼ່ງຂ່າວລະດັບສູງລະບຸວ່າ ຝ່າຍຣັດເຊຍໄດ້ຍົກເງື່ອນໄຂກ່ຽວກັບເຫດການຮາກເຫງົ້າຂອງຄວາມຂັດແຍ່ງ ແລະ ສະຖານະການຂອງດິນແດນທີ່ຢູ່ພາຍໃຕ້ການຄວບຄຸມຂອງຣັດເຊຍຂຶ້ນມາໃນວົງເຈລະຈາດ້ວຍ. ປະເດັນທີ່ຖືກຕັ້ງຄຳຖາມຢ່າງກວ້າງຂວາງໃນເວທີສາກົນຄື ການທີ່ຢູເຄຣນບໍ່ໄດ້ມີສ່ວນຮ່ວມໃນຄັ້ງນີ້, ເຊິ່ງສ້າງຄວາມວິຕົກກັງວົນໃຫ້ແກ່ບັນດາຊາດພັນທະມິດໃນເອີຣົບວ່າ ອາດຈະເກີດມີການຕົກລົງໂດຍທີ່ສົ່ງຜົນກະທົບຕໍ່ກັບອະທິປະໄຕ ແລະ ຜົນປະໂຫຍດຂອງຢູເຄຣນໂດຍກົງ. ຫຼັງຈາກນີ້, ອະນາຄົດຂອງສັນຕິພາບໃນພາກພື້ນດັ່ງກ່າວ ຈຶ່ງຂຶ້ນຢູ່ກັບບາດກ້າວທາງການທູດຄັ້ງຕໍ່ໄປຂອງສະຫະລັດອາເມລິກາ ວ່າຈະສາມາດຜັກດັນໃຫ້ເກີດການປະຊຸມສາມຝ່າຍຕາມທີ່ປະທານາທິບໍດີທຣຳໄດ້ວາງເປົ້າໝາຍໄວ້ຈະສຳເລັດຫຼືບໍ່, ເຊິ່ງຈະເປັນປັດໄຈຊີ້ຂາດຂອງທິດທາງສະຖານະການຄັ້ງຕໍ່ໄປ.